ເອົາເນາະພີ່ນ້ອງ ຕອນນີ້ບ່າວແພງເອງກໍໄດ້ກະກຽມເນາະ ເອົາເປົາສາລີເຂົ້າໂພດທີ່ວ່າເຮົາຫັກພາຍໃນມື້ນີ້ເນາະ ໃສ່ລົດແລ້ວເນາະ. ກໍຄືວ່າລົດຂອງເຮົາເນາະ ສາມາດບັນທຸກໄດ້ແຕ່ເປົາດຽວພີ່ນ້ອງ ຂະໜາດເປົາດຽວ. ບ່ອນທີ່ວ່າຈຸດເລີ່ມຕົ້ນບ່ອນຫັກເຮົາຂຶ້ນນີ້ກໍຄືວ່າຍັງຂຶ້ນບໍ່ໄດ້ພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບບ່າວແພງ ກະຢູ່ໃນໄຮ່ໃນສວນເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ ເພາະວ່າອາຊີບຫຼັກປະຈຳວັນຂອງບ່າວແພງ ແລະກະຄອບຄົວ ກະຄືເປັນອາຊີບຊາວກະສິກອນເນາະພີ່ນ້ອງ ເປັນຊາວໄຮ່ຊາວນາ ຊາວຮົ້ວຊາວສວນເນາະ. ຊ່ວງນີ້ກະເປັນຊ່ວງລະດູການເກັບກ່ຽວຜົນຜະລິດພີ່ນ້ອງເນາະ ກະຄືຊ່ວງທີ່ວ່າເກັບກ່ຽວເຂົ້າໂພດພີ່ນ້ອງ ແລະກະຕໍ່ໄປກະຊິໄດ້ເກັບກ່ຽວເຂົ້າເນາະ ເພາະວ່າເຂົ້າໄຮ່ກະເລີ່ມສຸກເຕັມທີ່ແລ້ວ ແຕ່ວ່າເຮົາກະບໍ່ໄດ້ເກັບກ່ຽວເທື່ອ ເນື່ອງຈາກຝົນຕົກພີ່ນ້ອງ. ໃນໄລຍະທີ່ຜ່ານມາ 2-3 ວັນທີ່ຜ່ານມາ ກະຄືຝົນຕົກທຸກມື້ພີ່ນ້ອງ ບາງມື້ກະຕົກແຮງ ບາງມື້ກະຕົກຄ່ອຍເນາະ ແຕ່ວ່າຕົກຢູ່ປະຈຳເລີຍພີ່ນ້ອງ ຕົກສະໝ່ຳສະເໝີທຸກວັນເລີຍ ກະເຮັດໃຫ້ເຂົ້າເນາະ ເຮົາກະບໍ່ສາມາດເກັບກ່ຽວໄດ້ ເພາະວ່າມັນເປັນແບບເກັບກ່ຽວທີ່ຄ່ອນຂ້າງຍາກເນາະ ບໍ່ຄືອັນສາລີເຂົ້າໂພດເນາະ ສາລີເຂົ້າໂພດຝົນຕົກບາງມື້ເຮົາກະຍັງສາມາດໄປໄດ້ ແຕ່ວ່າເຂົ້າຫັ້ນ ຄັນເຮົາເອົາຕອນຝົນຕົກ ເວລາມັນຖືກຝົນ ມັນອາດຊິເຮັດໃຫ້ເຂົ້າເຮົາບູດເນາະພີ່ນ້ອງ. ແລ້ວກະຊ່ວງນີ້ເຮົາກະເລີຍເກັບກ່ຽວຜົນຜະລິດຂອງເຂົ້າໂພດສາກ່ອນເນາະ. ແລ້ວກະມື້ນີ້ເນາະ ຈຸດປະສົງທີ່ວ່າບ່າວແພງມານຳສະເໜີມື້ນີ້ ກະຄືບ່າວແພງກະຊິພາພີ່ນ້ອງເຮົາເນາະ ໄປເອົາລົດຈັກຂອງເຮົາເນາະ ໄປຂົນສາລີເຂົ້າໂພດພີ່ນ້ອງ ເພາະວ່າເຮົາກະ ມື້ນີ້ເນາະ ໃນມື້ນີ້ເມຍບ່າວແພງ ແລ້ວກະບ່າວແພງເອງກະໄດ້ໄປເກັບກ່ຽວຫັກສາລີເຂົ້າໂພດຄືເກົ່າຫັ້ນລະພີ່ນ້ອງ ແຕ່ວ່າຕອນເຊົ້າເນາະ ດິນມັນຍັງປຽກ ເນື່ອງຈາກມື້ວານເນາະ ມື້ວານຝົນຕົກ ແລ້ວກະມື້ນີ້ຝົນກະບໍ່ໄດ້ຕົກແລ້ວເນາະ ແລ້ວກະຕອນເຊົ້າດິນມັນຍັງປຽກຍັງຊຸ່ມຢູ່ ແຕ່ວ່າຫຼັງຈາກທີ່ວ່າກິນເຂົ້າສວຍແລ້ວເນາະ ເຂົ້າທ່ຽງ ກະຖືວ່າດິນມັນກະແຫ້ງແລ້ວເນາະ ເຮົາກະຊິເອົາລົດຈັກຂອງເຮົາໄປຂົນສາລີເຂົ້າໂພດພີ່ນ້ອງ ເພາະວ່າຄັນເຮົາຊິແບກ ກະຄືຊ່ວງທີ່ຜ່ານມາຫັ້ນ ເຮົາຫັກໄດ້ 20 ເປົາ ກະຖືວ່າເຮົາໄດ້ແບກໝົດເນາະ ແຕ່ວ່າມື້ນີ້ເຮົາກະຊິໃຊ້ລົດຈັກມາຊ່ວຍແຮງຂອງເຮົາເນາະພີ່ນ້ອງ. ເອົາເປັນວ່າໜ້າວຽກຂອງເຮົາ ຫຼືວ່າເສັ້ນທາງທີ່ວ່າເຮົາຊິໄປ ຊິເປັນຈັ່ງໃດ ກະລໍຖ້າເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ບ່າວແພງເອງກະໄດ້ກະກຽມເນາະ ເອົາເປົາສາລີເຂົ້າໂພດທີ່ວ່າເຮົາຫັກພາຍໃນມື້ນີ້ເນາະ ໃສ່ລົດແລ້ວເນາະ. ກະຄືວ່າລົດຂອງເຮົາເນາະ ສາມາດບັນທຸກໄດ້ແຕ່ເປົາດຽວພີ່ນ້ອງ ຂະໜາດເປົາດຽວ. ບ່ອນທີ່ວ່າຈຸດເລີ່ມຕົ້ນບ່ອນຫັກເຮົາຂຶ້ນນີ້ ກະຄືວ່າຍັງຂຶ້ນບໍ່ໄດ້ພີ່ນ້ອງ ສະພາບສ່ຳນີ້ພີ່ນ້ອງ ມັນກະຊັນທຳມະດາເນາະ ບໍ່ຊັນຫຼາຍ ແຕ່ວ່າລົດຈັກຂອງເຮົາກະ ເນື່ອງຈາກເຮົາໃຊ້ງານມາຫຼາຍຟ້າຫຼາຍປີແລ້ວເນາະ ກະຄືວ່າເຮົາໃຊ້ງານມາ 5-6 ປີແລ້ວ ສະພາບມັນກະເລີ່ມຊຸດໂຊມເນາະ ອາໄຫຼ່ມັນກະບໍ່ຄ່ອຍດີປານໃດເນາະ ເພາະວ່າເຮົາກະຊິແປງຄືນ ຊິເຊັກຄືນ ກະຄືເຮົາບໍ່ມີງົບເນາະ ເງິນກະຄືເງິນຫັ້ນແຫຼະພີ່ນ້ອງ ເຮົາບໍ່ມີເງິນພຽງພໍທີ່ວ່າຈະສາມາດເຊັກລົດຂອງເຮົາໄດ້ເນາະ ເຮົາກະຈຳເປັນຕ້ອງໃຊ້ແບບປະຖົມປະຖານໄປຈັ່ງຊີ້ຫັ້ນລະພີ່ນ້ອງ. ໃຊ້ໄດ້ເປົາດຽວກະໄຄແດ່ທີ່ວ່າເຮົາແບກເນາະພີ່ນ້ອງ ບັນທຸກໄດ້ເປົາດຽວ ເຮົາກະພະຍາຍາມໃຫ້ມັນໄດ້ຫຼາຍເທື່ອເນາະພີ່ນ້ອງ. ແລ້ວກະຕອນນີ້ບ່າວແພງກະຊິກະກຽມເນາະ ຂຶ້ນໄປໄວ້ຢູ່ເລົ້າສາລີພຸ້ນພີ່ນ້ອງ ແຕ່ກະບໍ່ຮູ້ວ່າຊິ ບ່ອນນີ້ເນາະ ບ່ອນນີ້ກະຮູ້ຢູ່ເນາະວ່າມັນຂຶ້ນບໍ່ໄດ້ແລ້ວເນາະ. ດຽວເຮົາຊິເລີ່ມຂົນກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເນາະ ແພງກະໄດ້ຂົນສາລີທີ່ວ່າຫັກໃນມື້ນີ້ເນາະ ຫັກສະເພາະແຕ່ວ່າຫັກຢູ່ໃນຕອນເຊົ້າເນາະ ແຕ່ວ່າຕອນແລງນີ້ເມຍໄດ້ຈັກເປົາກະຍັງບໍ່ຮູ້ເທື່ອເນາະ. ແຕ່ວ່າຕອນນີ້ບ່າວແພງກະຂົນທີ່ວ່າເຮົາຫັກໃນຕອນເຊົ້າຫັ້ນກະຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກະໄດ້ຢູ່ຈຳນວນ 10 ເປົາເນາະ ຫຼືວ່າ 10 ກະສອບພີ່ນ້ອງ. ດຽວເຮົາຊິໃຫ້ພີ່ນ້ອງເຮົາເບິ່ງ ແລະກະບ່າວແພງກະຊິຖອກລົງໄວ້ຢູ່ໃນເລົ້າສາລີນີ້ເລີຍເນາະພີ່ນ້ອງ. ກະ 10 ເປົາ ເອົາເປັນວ່າແພງກະຂໍອະນຸຍາດນຳພີ່ນຳນ້ອງເຮົາເຮັດວຽກກ່ອນເດີພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ການຂົນສາລີຂອງເຮົາ ແລະກະການຫັກສາລີຂອງເຮົາໃນມື້ນີ້ກະຖືວ່າເຮົາກະຊິໄດ້ກັບບ້ານກັບເຮືອນ ເພາະວ່າຕອນນີ້ກະສະພາບດິນຟ້າອາກາດກະເລີ່ມຄ່ຳມືດລົງແລງແລ້ວເນາະພີ່ນ້ອງ. ແລະກະຕອນນີ້ເນາະພີ່ນ້ອງ ເຮົາກະຊິໄດ້ກະກຽມມັດມ້ຽນເຄື່ອງຂອງກັບບ້ານກັບເຮືອນ ກະກັບໄປຮອດບ້ານກະຄືຊິປະມານ 7-8 ໂມງຕອນແລງພຸ້ນແຫຼະເນາະ ເພາະວ່າທາງກັບກະຄ່ອນຂ້າງລຳບາກເນາະ. ເຮົາກະຊິຄ່ອຍກັບຄ່ອຍໄປດ້ວຍຄວາມລະມັດລະວັງພີ່ນ້ອງ. ແລ້ວກະສຸດທ້າຍນີ້ພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຝັ່ງອາເມລິກາເນາະ ທີ່ໄດ້ເຫັນຄລິບຂອງເຮົາເນາະ ຄລິບວິຖີຊີວິດການດຳລົງຊີວິດຢູ່ທາງພາກເໜືອຂອງປະເທດລາວ ໂດຍສະເພາະກະຄືພີ່ນ້ອງທາງຝັ່ງໄທເນາະ ແລະກະພີ່ນ້ອງຝັ່ງລາວເຮົາເນາະ ໂດຍສະເພາະກະຄືພີ່ນ້ອງຊົນເຜົ່າກຶມມຸເນາະ ວິຖີຊີວິດຂອງຊົນເຜົ່າກຶມມຸ. ຖ້າຫາກຄົນໃດໄດ້ເຫັນຄລິບຈັ່ງຊີ້ແລ້ວ ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີ.